ເອີບ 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 ເຂັ້ມແຂງ ເຂັ້ມແຂງ ຕອນແລງສະຫຼອງ ຕີບູນ ເບຍຄົນລະແກັດ ເບຍຄົນລະແກັດ ສາຍໃຫຍ່ໆ ບັດແກະອອກມານ້ອຍໆໜຶ່ງ. ນີ້ ຂໍອະນຸຍາດເດີ. ອໍ ສາຍບັກໃຫຍ່ ສ່ວນສຸດທ້າຍແມ່ນສອງເສັ້ນນີ້ໄດ໋ ທຳງານໄດ໋. ຍັງນ້ອຍກວ່າຫັ້ນອີກ ເຫັນບໍ່? ເບິ່ງເອົາພີ່ນ້ອງ ສັນຍານເຄືອຂ່າຍໂທໄດ້ສະບາຍ ແຕ່ເບິ່ງສາຍສັນຍານທີ່ເພິ່ນສົ່ງມາແຕ່ ຫຼັກໃຫຍ່ພຸ້ນ ຕະນອກພຸ້ນ ສ່ຳເສັ້ນຜົມ. ສະບາຍດີກັນພີ່ນ້ອງ ມື້ນີ້ກໍມາພົບກັບບ່າວສຸຈິດອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ທີ່ລໍຄອຍພີ່ນ້ອງ ມາຕາມນັດກ່ອນສົງການ ເພິ່ນວ່າ ທາງທີມງານລາວໂທລະຄົມເພິ່ນກໍມາຕິດຕັ້ງສັນຍານເຄືອຂ່າຍພີ່ນ້ອງ ເພິ່ນວ່າຊິເລັ່ງໃຫ້ເປີດມື້ນີ້ດອກ ທັນຫຼືບໍ່ທັນກໍມາລຸ້ນນຳກັນພີ່ນ້ອງ. ຕອນນີ້ທາງທີມງານກໍແບ່ງອອກເປັນສອງທີມ ອີກທີມກະກຳລັງປະກອບເຄື່ອງ ອີກທີມກະກຳລັງເຈຍເຫຼັກພີ່ນ້ອງ ເພື່ອເອົາເຫຼັກຂຶ້ນໄປຫັນນັອດຢູ່ປາຍເສົາ. ເຄື່ອງນີ້ເອົາມາພ້ອມເລີຍເນາະ ຕິດຕັ້ງໄດ້ແລ້ວ ເປີດໄດ້ໃຊ້ງານເລີຍບໍ່ນີ້? ແມ່ນ. ໂອ້ ຄັກເລີຍ ຄັກເລີຍ ມັນບໍ່ມີບັນຫາຜິດພາດ. ມັນຕ້ອງເປັນຈັ່ງຊີ້ ເຮົາເອົາເງິນສາຍໄດ້ຫຍັງເລີຍ. ໂອ້ ບາງເຂດກໍອາດຈະໄດ້ປ່ຽນໄດ້ຕົວນີ້ເນາະ ເພາະວ່າແຕ່ກ່ອນເຄີຍໃຊ້ແບບນີ້ ບັດນີ້ມີຫຼັກສັນຍານໃຫຍ່ແລ້ວກໍໄດ້ປ່ຽນຍ້າຍເລີຍເນາະ ນີ້ເນາະ. ມີແລ້ວເນາະ ອັນນີ້ຄັນຊິວ່າກໍແບບສຸກເສີນເລີຍເນາະ ແກ້ໄຂສະເພາະໝູ່ບ້ານ ເຮັດຫຼາຍບ້ານຢູ່ແບບນີ້. ຄັນວ່າ ຄັນໃນກໍລະນີບ້ານເຈົ້າມັນໃຊ້ຫຼາຍ ມັນເຕັມ ໂອ້ ເຮົາກໍມາເພີ່ມອີກ. ແຕ່ໃຊ້ຫຼັກດຽວນີ້ບໍ່? ແມ່ນ. ແຕ່ວ່າເພີ່ມຈຳນວນເນາະ ຈຳນວນແອ່ນຕົວນີ້. ແລ້ວເຄືອຂ່າຍນີ້ບັນຈຸຫຼາຍປານໃດ? ອັນຮັບສັນຍານຫຼາຍ ຈັກເຄື່ອງນີ້? ຕົວໜຶ່ງບໍ່? ນີ້ຕໍ່ແອ່ນນີ້ ແອ່ນນີ້ບໍ່? ແມ່ນລະ. 120 120 ເຄື່ອງ ໃຊ້ພ້ອມດຽວບໍ່? ແມ່ນ. ໂອ້ ບາດດຽວພ້ອມ ເຂົ້າອອກ 60 60. ໂທບໍ່? ຫຼິ້ນເດ້ຊະ ຄືກັນ ດີເນາະ. ເບິ່ງນີ້ກັບປະຊາກອນນີ້ພໍດີເລີຍນີ້ 120 ຄວາມໝາຍວ່າ 120 ເປີດເຄື່ອງພ້ອມກັນເລີຍເດ້. ໂອ້ ແບບຫຼິ້ນພ້ອມກັນເນາະ ເລື່ອນໃຊ້ງານພ້ອມກັນເລີຍເນາະ. ແມ່ນ ແບບເຈົ້າກໍເປີດ ຂ້ອຍກໍເປີດ. ມີຫຍັງຫັ້ນນະ? ມັນບໍ່? ມັນບໍ່ຫະ? ຄືເອົາໜ້ອຍແທ້. ພີ່ນ້ອງ ຕອນນີ້ທາງທີມງານເພິ່ນກຳລັງຕິດຕັ້ງ ອົດໃຈລໍ ອົດໃຈລໍອີກບໍ່ດົນ ທາງທີມງານຊ່າງເພິ່ນກຳລັງຂຶ້ນຫຼັກສັນຍານພີ່ນ້ອງ. ໂອ້ໂຫ ມາ ຜູກກາມໃຫຍ່ໆ ອ່ະ ແນວນີ້ໄດ້ ຕົວມັນ ຍາກດອກ. ແລ້ວມື້ແລງນີ້ລະ. ດຶງຜູ້ດຽວກໍໃຊ້ ບໍ່ໄດ້. 14 ກໍເມົາຫຼາຍເຕີບແລ້ວລົງມາ ບໍ່ໄດ້ໃຊ້ເຄນ ໃຊ້ຄົນຢ່າງດຽວ. ທີມງານດຶງກໍສອງສາມຄົນກໍແພ້ລະ. ເຄື່ອງຊິ້ນທີສອງພີ່ນ້ອງ ກຳລັງຊິເອົາຂຶ້ນປາຍເສົາ ຕ້ອງໃຊ້ກຳລັງຄົນສາມສີ່ຄົນ ຫ້າຄົນ. ເອີ ເຈົ້າຕ້ອງມັດກາງໂລກໜຶ່ງກ່ອນຈຶ່ງພັກ ມັດກາງເອົາ ມັດກາງໃຫ້ຂ້ອຍກ່ອນ. ໂອເຄ ເຮີບ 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 ເຂັ້ມແຂງ ເຂັ້ມແຂງ ຕອນແລງສະຫຼອງ ຕີບຸນ ເບຍຄົນລະແກັດ ເບຍຄົນລະແກັດ. ໄວລຸ້ນແລງແຮງ ໂອ້ ຂະໜາດລະໄວລຸ້ນແລງນີ້. ແລງຢູ່ບໍ່ດຽວນີ້? ຢ່າແລ້ວວະ ຢ່າລົງໜ້ອຍໜຶ່ງ. ພີ່ນ້ອງ ບັດໃຈ ສາໃຫຍ່ໆ ບັດແກະອອກມານ້ອຍໆໜຶ່ງ. ໄດ້ຫຼາຍລ້ານວິວແລ້ວ. ຮະ? ເອົາໄມ້ໄດ ໂອ້ ປອກອອກມາອີກ. ອັນນີ້ສະມັນຕັດຖິ້ມຢູ່ດອກບໍ່ນີ້? ເອີ ມັນອັນນັ້ນຊື່ໆ ອັນ ສາຍຫຸ້ມຊື່ ໆ. ເອີ ສາຍມັນຍືດ. ພີ່ນ້ອງ ທີ່ແທ້ກໍອັນນີ້ກໍບໍ່ໄດ້ມີຄວາມໝາຍພຽງອັນນີ້ ຖ້າຂາດກໍບໍ່ໄດ້ເນາະ ໃນໄລຍະສາຍຍາວນະ ບໍ່ໄດ້ບໍ່ນີ້ກໍໄດ້ ອັນນີ້ຂາດ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຄັນໂຕນີ້ຂາດນະບໍ່ໄດ້. ເອີ ຂໍອະນຸຍາດເດີ. ອໍ ສາຍບັກໃຫຍ່ ສ່ວນສຸດທ້າຍແມ່ນສອງເສັ້ນນີ້ໄດ໋ ທຳງານໄດ໋. ຍັງນ້ອຍກວ່າຫັ້ນອີກ ເຫັນບໍ່? ເອີ ເບິ່ງເອົາພີ່ນ້ອງ ສັນຍານເຄືອຂ່າຍໂທໄດ້ສະບາຍ ແຕ່ເບິ່ງສາຍສັນຍານທີ່ເພິ່ນສົ່ງມາແຕ່ຫຼັກໃຫຍ່ພຸ້ນ ຕະນອກພຸ້ນ ສ່ຳເສັ້ນຜົມ. ຄິດວ່າຊິໃຫຍ່ຊິເຕຊະດອກ ຄືບໍ່ ພໍແລ້ວຊະ ໄປຂາຍກໍບໍ່ໄດ້ ອັນນີ້ສາຍນີ້. ເຂົາຕັດເບິ່ງໄດ້ຢູ່ ຢູ່ນອກເຂົາຕັດ. ໂອ້ ອັນນີ້ບໍ່ເຈົ້າໃສ່ ບໍ່ໄດ້ຮະ. ອັນນີ້ ເຄື່ອງສະໄປ ເຄື່ອງຕໍ່ສາຍເນາະ ພາສາບ້ານໆ ເຄື່ອງຕໍ່ສາຍ. ເບິ່ງດູພີ່ນ້ອງ ສະຫຼຸບແລ້ວລະມືເຮົາຕໍ່ບໍ່ໄດ້ເນາະ. ເຮັດຄລິບຕັດເດ້ ນີ້. ເບິ່ງ ໂອ້ ຢາມອີກເນາະ. ຈູດ ເອົາໄຟຈູດໆໆ ແລ້ວມາຕໍ່ກຽວພັນດຽວບໍ່ໄດ້ບໍ່ນີ້? ບໍ່ໄດ້ເນາະ. ສາຍສະໂມທອບນີ້ໄດ້ຢູ່ ສາຍສະໂມທອບ. ບໍ່ຂາດ. ໂອ້ ຄວາມລະອຽດ ແມ່ນຂອງທຳມະດາໄດ໋. ເອົ້າ ເຮືອນລາວນີ້ໄດ໋. ວິທີຕໍ່ສາຍໃຍແກ້ວພີ່ນ້ອງ ສັນຍານເຄືອຂ່າຍ. ໂອ້ ຈູດເຜົາໄດ້ນີ້ເນາະ. ເອີ ເບິ່ງຕໍ່ແຫຼະ ແຖວເຈົ້າຫັ້ນນະ ຢື້ອອກບໍ່ໄດ້ດາ ເອົາໃສ່ແອວລັອກ ເອົາເດີງໂຕອອກໄປບໍ່? ສຳເລັດ. ແລ້ວນີ້ກໍເມືອກໍເລີ່ມກິນເບຍແລ້ວເນາະ ສົງການລະ ຫ້າມື້ຫ້າຄືນ ແອດເມົາເປັນເມົາ. ນີ້ ຢ້ານເຈົ້າບໍ່ທັນສົງການ. ຊີດີໄດ້ຕົວໃດນີ້? ຊີດີມັນຢູ່ໃສ? ຊີດີມັນ ເລີ່ມແລ້ວ ເລີ່ມແລ້ວ ເລີ່ມຊິສຳເລັດແລ້ວ. ທາງໃດເລິກ ທາງໃດເລິກ ມີທາງນັ້ນ ມາທາງນີ້ ມີທາງນີ້ ມີທາງນີ້. ໂອ້ ເນາະ. ເດັກນ້ອຍ ຫວັງວ່າເດັກນ້ອຍຊິບໍ່ມາຫຼິ້ນຕິ. ໂອ້ ຢ່າໃຫ້ເຂົາມາຫຼິ້ນ ແມ່ນບໍ່ຫຼິ້ນ ຢ້ານຟືນຢ້ານໄຟ. ຄັນບໍ່ທັນມື້ແລງມື້ ຮູ້ແລ້ວ. ອ້າວ ພີ່ນ້ອງ ຖືວ່າສຳເລັດເສັດສິ້ນ ມື້ນີ້ກໍໄດ້ຈົນຄ່ຳ ມີແຕ່ເພິ່ນຊິອອກໄປນອກພຸ້ນລະ ໄປຕົ້ນສາຍພຸ້ນລະ ອອກໄປເປີດລະບົບຢູ່ພຸ້ນລະ ກະພ້ອມນຳໃຊ້ເລີຍເພິ່ນວ່າ. ເພິ່ນຕັ້ງເປົ້າໄວ້ວ່າໃຫ້ເປີດນຳໃຊ້ກ່ອນສົງການ ເທົ່າທີ່ເພິ່ນລົງມືເຮັດມື້ນີ້ກໍຖືວ່າໜ້າຈະກ່ອນສົງການແທ້ພີ່ນ້ອງ. ມື້ນີ້ຖືວ່າເພິ່ນຕໍ່ສາຍລະບົບສຳເລັດເສັດສິ້ນ ມີແຕ່ແຈ້ງທາງສູນວຽງຈັນພຸ້ນລະ ແລ້ວກໍເພິ່ນກໍຊິເປີດໃຫ້ຢູ່ຕົ້ນທາງ ແລ້ວກໍປາຍທາງກໍຊິໃຊ້ໄດ້ປົກກະຕິ. ຄ່ຳປຶບພີ່ນ້ອງ ອອກໄປເພິ່ນຊິຕໍ່ຢູ່ສາຍຕົ້ນຢູ່ບ້ານພຸ້ນລະ ບ້ານສ້ອມພຸ້ນລະ ທາງນອກພຸ້ນລະ ແລ້ວກໍພ້ອມໃຊ້ງານ ພ້ອມປາຕີ້ສົງການພີ່ນ້ອງ. ສຳລັບຄລິບນີ້ກໍຂໍຈົບຄລິບພຽງສ່ຳນີ້ນະພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ. ແຂກກໍເມືອແລ້ວ ບ່າວສົມຈິດກໍຊິໄດ້ພັກຜ່ອນແລ້ວ ຕັ້ງແຕ່ເວັນມາລຸ້ນນຳເພິ່ນ. ຂໍໃຫ້ທຸກທ່ານໂຊກດີ ເດີນທາງຕະຫຼອດປອດໄພ.